ພໍເຮົາອາຍຸຫຼາຍຂຶ້ນ ເຮົາຈະຄົ້ນພົບວ່າ ຈິງໆແລ້ວເຮົາຕ້ອງການພຽງແຕ່ຄວາມສະບາຍໃຈແທ້ໃດ໋. ບໍ່ວ່າຈະເປັນຄວາມສຳພັນກັບເພື່ອນ ຫຼື ຄົນຮັກ ຫຼື ແມ້ແຕ່ຄົນທີ່ແວດລ້ອມໃນຊີວິດ. ຖ້າສະບາຍໃຈກໍຄົບ ກໍລົມກັນໄດ້. ໃນຊີວິດກໍຜ່ານມາໝົດແລ້ວລະ ທັງຄົນທີ່ຈິງໃຈ ແລະ ບໍ່ຈິງໃຈ. ສຸດທ້າຍແລ້ວເວລາມັນກໍກັ່ນກອງທຸກຢ່າງ. ບໍ່ໄດ້ໂທດໃຜເລີຍໃດ໋ທີ່ອອກໄປຈາກຊີວິດ. ທຸກຢ່າງກໍປ່ອຍໃຫ້ເວລາມັນຈັດສັນ. ໃຜດີມາກໍຂອບໃຈ, ສ່ວນໃຜທີ່ອອກໄປກໍຂອບໃຈເຊັ່ນກັນ. ຈິງໆແລ້ວທຸກຄົນກໍເຂົ້າມາເພື່ອຜ່ານໄປທັງນັ້ນແຫຼະ. ຍິ່ງເຮົາຮັກ ແລະ ເຄົາລົບຕົວເອງເທົ່າໃດ, ເຮົາຈະບໍ່ໄປເສຍໃຈກັບອະດີດ ຫຼື ຄົນທີ່ຜ່ານມາໃນຊີວິດເລີຍ. ເພາະຫຍັງລະ? ເພາະວ່າມື້ໃດກໍຕາມທີ່ເຮົາຄິດໄດ້ ແລະ ສອນຕົວເອງໄດ້, ຊີວິດເຮົາກໍຈະປ່ຽນໄປຕາມວິວັດທະນາການຄວາມຄິດຂອງເຮົາ. ແລະ ກໍບໍ່ໄດ້ແປກເລີຍທີ່ຄົນທີ່ຄິດແຕກຕ່າງກັນຈະຄ່ອຍໆຫາຍໄປຈາກຊີວິດເຮົາ. ແລະ ກໍບໍ່ແປກເຊັ່ນດຽວກັນທີ່ມີຄົນໃໝ່ໆເຂົ້າມາໃນຊີວິດ, ເພາະວ່າເມື່ອໃດກໍຕາມທີ່ເຮົາພັດທະນາຕົວເອງຂຶ້ນໄປ, ເຮົາຈະເລີ່ມຊັດເຈນກັບຕົວເອງຫຼາຍຂຶ້ນວ່າ ໃຜຄວນຄົບ ແລະ ໃຜທີ່ບໍ່ຄວນຄົບ, ໃຜຄົບແລ້ວສະບາຍໃຈ ຫຼື ໃຜຄົບແລ້ວເປັນບັນຫາຊີວິດ. ບາງຄົນອາດຈະຄິດວ່າເຮົາປ່ຽນໄປ, ຈິງໆແລ້ວມັນເປັນພຽງຄວາມຊັດເຈນໃນໂຕເຮົາຕ່າງຫາກ. ເວລາໃນຊີວິດມັນສັ້ນ, ມັນບໍ່ຈຳເປັນຕ້ອງມາທົນ, ບໍ່ຈຳເປັນຕ້ອງຍືດເຍື້ອໃນຄວາມສຳພັນທີ່ມັນທັອກຊິກ. ແລະ ທີ່ສຳຄັນຄື ຖ້າສິ່ງໃດທີ່ມັນບໍ່ໄດ້ພັດທະນາຈິດໃຈເຮົາໃຫ້ສູງຂຶ້ນໄປ, ມັນບໍ່ຄວນເສຍເວລາດົນ. ເຮົາມາລອງທົບທວນຕົວເອງເບິ່ງວ່າ ໃນອະດີດທີ່ຜ່ານມາ ເຮົາມີຄວາມສຸກກັນຢູ່ບໍ່? ແລະ ໜຶ່ງສາເຫດທີ່ເປັນຜົນກັບຊີວິດເຮົານັ້ນກໍຄື ຄົນທີ່ເຮົາຄົບ, ຄວາມສຳພັນຕ່າງໆໃນຊີວິດ, ແມ້ກະທັ່ງທຸກເລື່ອງທີ່ເຮົາເສບ. ລອງທົບທວນສິ່ງແວດລ້ອມເບິ່ງ. ນີ້ແຫຼະຄືອະນາຄົດ. ແລະ ລອງແນມໄປທາງໜ້າເບິ່ງວ່າ ສິ່ງທີ່ເຮົາກຳລັງເປັນຢູ່ໃນຕອນນີ້, ບໍ່ວ່ານິໄສ, ຄວາມສຳພັນ ຫຼື ສິ່ງທີ່ເຮົາເສບ, ຖ້າເຮົາຍັງຢູ່ແບບເດີມ, ຍັງບໍ່ປ່ຽນແປງສິ່ງທີ່ເປັນ, ອີກ 1 ປີ, 3 ປີ ຫຼື 5 ປີ, ເຮົາຈະເປັນແບບໃດນາ? ລອງຈິນຕະນາການຫຼິ້ນໆກັນເບິ່ງ. ເອົາຈິງ, ບາງທີຊີວິດມັນກໍເບິ່ງຄືເລືອກບໍ່ໄດ້ວ່າຈະເອົາໃຜເຂົ້າມາໃນຄວາມຜູກພັນ ຫຼື ຄວາມສຳພັນຂອງເຮົາ, ແຕ່ຈິງໆມັນເລືອກໄດ້ນະ.